ສະບາຍດີພີ່ນ້ອງ ຫຼາຍຄົນກໍວ່າຂໍສູດເຮັດແຈ່ວນ້ຳຜັກແດ່ ອັນນີ້ກໍຄືຜັກກາດງີດ ຜັກກາດຂຽວຫັ້ນເດີ. ເອົາໂຕຜັກກາດເປັນອໍແກນິກ ບໍ່ຕ້ອງເອົາຜັກຕີນໝີຫັ້ນແຫຼະ ເອົາມາລ້າງມາຕັດຕອນ ແລ້ວກໍມາປັ່ນເດີພີ່ນ້ອງ ປັ່ນໃຫ້ມົ່ນໂດຍ ມົ່ນເທົ່າທີ່ມົ່ນໂລດ. ນີ້ກໍຄືແບບ ນີ້ຜູ້ຈັດການ ນີ້ກໍຄືພະເອກນີ້ເອງ ກໍຈະໃຫ້ພະເອກເປັນຜູ້ປັ່ນ ແລ້ວກໍ ໂອ້ ຂີ້ຄ້ານ ຄືມາເຮັດຍາກແທ້ ໂອ້ ຢາກກິນແຊບ ມັນກໍຕ້ອງເຮັດແຫຼະ. ປັ່ນໃຫ້ມົ່ນໆຈັ່ງຊີ້ໂລດ. ຈາກນັ້ນກໍມາເຊີໝໍ້ ເຊີກະຖາງ ອະໄລກໍໄດ້ ມາປິດເອົາມ້ຽນພີ່ນ້ອງ ປິດມ້ຽນມາໃຫ້ມັນສົ້ມຫັ້ນແຫຼະ ກໍຄືສົ້ມຜັກກາດຫັ້ນແຫຼະ. ນີ້ກໍມີການໂຄສະນາອັນຫຼວງຄາຖາຫຼວງປູ່ນຳເດີ. ນີ້ ໃຜຍັງຕ້ອງການກໍສາມາດອໍເດີເຂົ້າມາໄດ້ເລີຍ ຍັງມີພ້ອມສົ່ງຢູ່ເດີ. ນີ້ ແລ້ວກໍປັ່ນໄປເດີພີ່ນ້ອງເດີ ປັ່ນມົ່ນໆ ສ່ວນຫຍັງກໍ ໂອ້ຍ ຊື້ມາຈົນວ່າໄດ້ຖັງເຍີໜຶ່ງວ່າຊັ້ນ ແບບແກັດເຍີໜຶ່ງນະ ຜັກຫັ້ນນະ. ແລ້ວກໍປັ່ນ ກໍມາເຊີພະເອກປັ່ນ. ຫຼັງຈາກນັ້ນໝັກໄປລະສາມຄືນ ສີ່ຄືນ ກໍຈະໄດ້ສົ້ມ ແລ້ວກໍຫອມຫວນພີ່ນ້ອງ ກໍຈະປະມານນີ້. ຫຼັງຈາກນັ້ນກໍຈະເອົາມາຕົ້ມເນາະພີ່ນ້ອງເດີ. ສ່ວນຫຍັງກໍຈະແບ່ງເຮັດເປັນສອງຢ່າງ ເຮັດແບບເປັນກາດໂອດ ໂອດແບບບ່າຍເຂົ້າ ເປັນຕອນຫັ້ນນະ ເປັນອັນນັ້ນເລີຍ. ແລ້ວກໍຈະເປັນນ້ຳແບບສະໄຕຊຳເໜືອ ແບບເປັນນ້ຳຜັກອີ່ຫຼີອໍຫຼໍ ແບບຕົ້ມຂຽວເຂົ້າຫອມໆ ແລ້ວກໍແບບຂຽວໆຫັ້ນນະ ກໍຈະປະມານນີ້. ອັນນີ້ມັນຈະໄປເຮັດເປັນແບບວ່າ ເປັນແຈ່ວຈ້ຳເດີພີ່ນ້ອງ ແບບບ່າຍເຂົ້ານະ. ສ່ວນຫຍັງກໍຈະຂ້ຽວລົງ ຂ້ຽວລົງຈົນແຫ້ງປະມານນີ້ເດີພີ່ນ້ອງເດີ. ຄວາມຫອມມັນກໍສຸດໆເລີຍພີ່ນະ. ທີ່ຈິງມັນເຕັມໝໍ້ນີ້ແມ່ນບໍ່? ຫຼັງຈາກນັ້ນເຮົາກໍຕົ້ມ ຕ້ອງໃຊ້ເວລາດົນພີ່ນ້ອງ ແລ້ວກໍບໍ່ໄດ້ໃຊ້ໄຟແຮງໃດ ໃຊ້ໄຟກາງ ໄຟກາງ ແລ້ວກໍຄ່ອຍຕົ້ມລົງໄປຈົນແຫ້ງສ່ຳນີ້ ແຫ້ງແທ້ແຫ້ງວ່າປະມານນີ້. ຫຼັງຈາກນັ້ນເຮົາກໍຊິຕຳ ຕຳຕາມເຈີເດີພີ່ນ້ອງ. ເຄີຍປຸງແບບໃດກໍຢ່າ ຊິຂົ້ວໝາກເຜັດ ຂົ້ວຜັກບົ່ວ ຫົວບົ່ວ ຫຼືວ່າຫົວກະທຽມ ມັນເລີຍກໍຢ່າ ປຸງຕາມເຈີມັກເດີ. ຊິໃສ່ຫອມອີ່ຫຍັງກໍໃສ່ຕາມເຈີ ແລ້ວແຕ່ສູດຂອງໃຜຂອງມັນ ບໍ່ຕາຍໂຕ ມັກແບບໃດຕຳແບບນັ້ນ. ສຳລັບຄືສາວແຍງກໍຈະເຮັດຕາມສູດສາວແຍງນັ້ນເອງ ກໍຈະຕຳໃສ່ເຄື່ອງ ໃສ່ຫົວກະທຽມບໍ ໝາກເຜັດແຫ້ງ ໝາກເຜັດດິບ ອະໄລກໍແລ້ວແຕ່ຕຳໃສ່ ແລ້ວກໍເປັນແຈ່ວບ່າຍເຂົ້າປະມານນີ້ແຫຼະພີ່ນ້ອງ. ແລະກໍບາງຄົນກໍມັກຈະມາທ້ວງເນາະ ເຫັນສາວແຍງແຕ່ງກິນວ່າ ຄືບໍ່ໃສ່ແບບນັ້ນແບບນີ້ຈັ່ງແຊບ. ອັນນັ້ນກໍແລ້ວແຕ່ມັກເນາະ ໃສ່ໄດ້ເດີພີ່ນ້ອງ ມັນບໍ່ຕາຍໂຕ. ໂຕນີ້ກໍຈະເປັນແບບແຈ່ວນ້ຳຜັກອີ່ຫຼີ ແບບສະໄຕຊຳເໜືອເລີຍນີ້ນະ ຈະປຸງໃສ່ໂລດ ແລ້ວກໍເອົາຫອມຫຽມໃສ່ ຊິກິນ ໂອ້ ລອຍເຂົ້າປຸ້ນບໍ ຈິຈ້ຳລອຍເຂົ້າບໍ ໂອ້ ເອົາເຂົ້າຈືນໃສ່ນີ້ສຸດຍອດ. ໂຕນີ້ສາວແຍງກໍເອົາໄວ້ກິນ ໂຕນີ້ສາວແຍງເຮັດສຳລັບລູກຄ້າຢູ່ໂອໄຮໂອເດີ ເພິ່ນສັ່ງມາອໍເດີພິເສດ ເພິ່ນວ່າເຮັດນ້ຳຜັກໃຫ້ແດ່ຫ້າຫົກກະຕຸກ ເລີຍເພິ່ນອໍເດີມາຕະຫຼອດສອງເທື່ອສາມເທື່ອແລ້ວ ເຮັດເທົ່າໃດກໍສົ່ງໃຫ້ເພິ່ນຜູ້ດຽວນີ້ແຫຼະ. ແນວຜູ້ອື່ນກໍບໍ່ໄດ້ອໍເດີມາ ສາວແຍງກໍເລີຍແບບ ເຂົາເຈົ້າບໍ່ຮູ້ຈັກກິນເນາະ ຮູ້ກິນແຕ່ໂຕນີ້ພີ່ນ້ອງ ໂຕທີ່ບ່າຍແຈ່ວໂຕນີ້ແຫຼະ. ສ່ວນນ້ຳຜັກແທ້ໆໂຕນີ້ນະ ຫຼາຍຄົນອາດຈະບໍ່ເຄີຍກິນ ຖ້າເປັນໄທຊຳເໜືອ ໄທຫົວພັນ ແມ່ນຈະເຄີຍກິນໂຕນີ້ເນາະ. ໂຕນີ້ແຮ່ງຂຽວສຸດໆຍອດເລີຍພີ່ນ້ອງ. ຍັງມີຢູ່ເດີ ໂຕນີ້ ໂຕບ່າຍເຂົ້ານີ້ ສາມາດອໍເດີເຂົ້າມາໄດ້ເລີຍ ມີພ້ອມສົ່ງເດີ. ຂອບໃຈຫຼາຍໆ ທຸກໆທ່ານ.